ເປັນໃດ ສີງາມຢູ່ບໍ່ນີ້? ງາມ. ງາມເນາະ ອໍເນາະ. ອໍ ເຍາະມາກີ້ເອີຍ ຮູ້ບໍ່ເຮົາເວົ້ານີ້? ອໍ ໝົດສ່ຳນັ້ນແຫຼະ. ໂດຍ. ງາມ ສ່ຳນີ້ແຫຼະງາມກວ່າໝູ່ໄດ້ງາມ. ໃຫ້ງາມກວ່ານີ້ຄືຊິບໍ່ມີອີກແລ້ວເນາະ. ໂດຍ. ອັນນີ້ງາມສຸດແລ້ວນີ້ເນາະ. ນີ້ກໍງາມສຸດແລ້ວ. ໂອ້ ໂດຍໆ. ຖືວ່າຂ້ອຍຖືກ. ມາ ບາດນີ້ພີ່ນ້ອງເອີຍເນາະ ເປີດພາບມາ ປາດໂທ້ ພີ່ນ້ອງເອີຍເນາະ ສີ ໜ້າຊິສີດຽວກັນກັບເຮືອນນ້ອງປູນາ ພີ່ນ້ອງເອີຍເນາະ ສີບ້ານນ້ອງລັງເພິ່ນເນາະ. ເອົາ ສະບາຍດີ. ໂອ້ ຕອນແລງນີ້ຍ່າງ ອັນນ່າ ແຂ່ງຂັນຂະໜາດເລີຍ. ກິນຢາ ຂະຫຍັນຂັນແຂງເລີຍຍາມແລງເນາະ. ຂ້ອຍກິນຢາແລ້ວ. ກິນຢາ. ບໍ່ໄດ້ປວດຕິ? ບໍ່ໄດ້ປວດແລ້ວ ກິນຢາແລ້ວທານຳ. ກິນຢາອັນແບບໃດຫັ້ນລະ? ກໍກິນຢາແກ້ປວດ. ກິນຢາແກ້ປວດເອົາເນາະ. ໂອ້ ພີ່ນ້ອງເນາະ ຄິດວ່ານ້ອງເພິ່ນຕອນເຊົ້າຄິດວ່າແບບຊິຍ່າງບໍ່ໄດ້ແຫຼະ ພີ່ນ້ອງເນາະ. ກໍຍ່າງບໍ່ໄດ້ແຫຼະຕອນເຊົ້າ ແຕ່ກໍເນາະ ໄດ້ກິນຢາເຂົ້າໄປແລ້ວໄຄແນ່ເນາະ ນ້ອງລັງເນາະ. ໂດຍ. ແຕ່ກໍຍັງເຈັບຢູ່. ໂດຍ ຍັງເຈັບຢູ່ ແຕ່ວ່າກໍຍ່າງໄດ້ເນາະ. ເປັນແນວໃດ ສີງາມຢູ່ບໍ່ນ້ອງລັງ? ງາມເລີຍ. ສຸດເນາະ. ໂດຍ. ຄັກໆໆ ພີ່ນ້ອງເອີຍເນາະ ກາງຄືນນີ້ມັນເຫຼື້ອມໄດ໋ ສີນີ້ເຫຼື້ອມໄດ໋ກາງຄືນ ພີ່ນ້ອງເອີຍເນາະ. ເວລາເຮົາຖ່າຍ ເຮົາເປີດອັນນ່າ ໄຟໃສ່ນີ້ ມັນຊິແບບອອກມີເພັດ ພີ່ນ້ອງເອີຍເນາະ ມີແບບເຫຼື້ອມໆເນາະ. ງາມ ພີ່ນ້ອງເອີຍເນາະ. ໂອ້ ສຸດໆ ພີ່ນ້ອງເອີຍເນາະ ຄັກໆໆໆ. ເພິ່ນມາສົ່ງຕອນຈັກໂມງຫັ້ນນ້ອງ? ປະມານ 3 ໂມງ 2 ໂມງ 4 ໂມງ ມັນນັ້ນແຫຼະ. ປະມານນັ້ນເນາະ. ກໍບໍ່ໄດ້ເບິ່ງໂມງ. ບໍ່ໄດ້ເບິ່ງໂມງເລີຍເຈົ້າຂອງເນາະ. ມື້ອື່ນເນາະ ຊ່າງເພິ່ນໜ້າຊິມາ ອັນນີ້ພີ່ນ້ອງເອີຍເນາະ ມາຍ້າຍເຊັນ ພີ່ນ້ອງເອີຍເນາະ. ແຕ່ທາງທີມງານເພິ່ນຍັງບໍ່ໄດ້ ຍັງບໍ່ເຫັນວົງກົບ ພີ່ນ້ອງເອີຍເນາະ. ໜ້າຊິມື້ອື່ນເນາະ ວົງກົບເຮືອນເຈົ້ານີ້ແຫຼະນີ້ ພີ່ນ້ອງເອີຍ. ທາງພໍ່ນ້ອງລັງຂຶ້ນໄປພຸ້ນນະ. ສະບາຍດີພໍ່. ໂດຍ ຂຶ້ນໄປ ຫຍັງ ສຳຫຼວດເບິ່ງບໍ່? ໄປເບິ່ງວິວ. ຂຶ້ນໄປເບິ່ງວິວ. ໂດຍ. ມັນຮ້ອນຢູ່ໃນຫັ້ນເນາະ. ໂດຍ. ເພາະວ່າຢູ່ກະຕ໊ອບນະ ມັນແອ້ມເບິດເດ້ພີ່ນ້ອງເອີຍເນາະ. ເພາະວ່າຝົນບໍ່ໄດ້ຕົກເດ້ຊ່ວງນີ້ເນາະ ຝົນບໍ່ຕົກແລ້ວມັນກະອາກາດອົບອ້າວພີ່ນ້ອງເອີຍເນາະ. ທ້ອງຟ້າເລີ່ມແຈ່ມໃສແລ້ວ ເຫັນດາວແລ້ວພີ່ນ້ອງພຸ້ນນະ. ດາວຫຍັງອັນນັ້ນໃຫຍ່ໆນະ ນ້ອງລັງພຸ້ນ. ໂອ້ ກະດາວເດ້. ຮະ? ກະດາວ. ເອົ້າ ມັນຊິມີດາວພະຫັດ ດາວເສົາ ດາວ ອັນນັ້ນກໍເປັນດາວຊື່ໆ ຊິເປັນອີ່ຫຍັງກໍ ຈັກດາວຫຍັງແຫຼະ ຂ້ອຍກະ ມັນຊິມີດາວໄກ່ນ້ອຍນະ ດາວໄກ່ນ້ອຍນະ ມັນຊິມີແບບເປັນໝູ່ເດ້ ເປັນໝູ່ຈຸ່ມໆໄວ້ແບບນີ້ເດ້ນ້ອງລັງ. ແມ່ນດາວກໍມີແຕ່ ເຫັນດາວພີ່ນ້ອງພຸ້ນນະ. ໂອ້ ຝັ່ງນັ້ນຊິເປັນ ໂອ້ ເດືອນບາດນີ້ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ພຸ້ນນະ ໃກ້ຊິເດືອນເພັງແລ້ວລະຫວານີ້ເນາະ. ງາມຂະໜາດພີ່ນ້ອງເອີຍເນາະ. ກິນເຂົ້າແລງແລ້ວບໍ່ນ້ອງ? ຍັງ. ຍັງບໍ່ຫິວບໍ່? ໂດຍ ຫິວຢູ່ ແຕ່ວ່າຍັງບໍ່ຢາກ. ຍັງບໍ່ເຖິງເວລາ. ໂດຍ ຍັງບໍ່ຢາກກິນ ແຕ່ກໍຫິວ. ໄປຫາແມ່ກ່ອນເນາະ. ຍ່າງໃນໃສ? ໂອ້ ຍ່າງກະທ່ຽງຢູ່ເດ້ນີ້ເນາະ. ໂອ້ ພີ່ນ້ອງເອີຍ ເນາະ ປົກກະຕິຢູ່ແລ້ວ ແຕ່ກໍຍັງເຈັບ. ຍັງເຄືອງຢູ່ເນາະ. ສະບາຍດີແມ່. ສະບາຍດີ. ໂດຍ ນັ່ງນຳກັນກໍໄດ້ເນາະ ລູກກັບແມ່ພີ່ນ້ອງ. ໂອ້ ຍ່າງໃກ້ໆກັນແຫຼະ. ແມ່ ອັນ ພີ່ຫຍັບໃກ້ໆນ້ອງລັງແດ່ເນາະ. ໂອເຄ ໂອເຄ. ໂອ້ຍ ພີ່ນ້ອງເອີຍເນາະ ເປັນໃດ ສີງາມຢູ່ບໍ່ນີ້? ງາມ. ງາມເນາະ ອໍເນາະ. ອໍ ເຍາະມາກີ້ເອີຍ ຮູ້ບໍ່ເຮົາເວົ້ານີ້? ອໍ ໝົດສ່ຳນັ້ນແຫຼະ. ໂດຍ. ງາມ ສ່ຳນີ້ແຫຼະງາມກວ່າໝູ່ໄດ້ງາມ. ໃຫ້ງາມກວ່ານີ້ຄືຊິບໍ່ມີອີກແລ້ວເນາະ. ໂດຍ. ອັນນີ້ງາມສຸດແລ້ວນີ້ເນາະ. ນີ້ກໍງາມສຸດແລ້ວ. ໂອ້ ໂດຍໆ. ຖືວ່າຂ້ອຍຖືກ ຖືວ່າຂ້ອຍເລືອກຖືກ. ໂດຍ. ພີ່ນ້ອງເອີຍເນາະ ຖືວ່າແບບສຸດຍອດເລີຍເນາະ ງາມເນາະ ນ້ອງລັງເນາະ. ພີ່ນ້ອງເອີຍເນາະ ທາງແມ່ກໍອົດເອົາແດ່ເນາະ ຈັກໜ້ອຍກໍເຮືອນແລ້ວ ແລ້ວກໍໄດ້ຂຶ້ນໄປຢູ່ເຮືອນຫຼັງໃໝ່ແຫຼະພີ່ນ້ອງເນາະ. ໂດຍ ອົດເອົານອນຢູ່ນີ້ກ່ອນ. ນ້ອງລັງໄປນອນຢູ່ເຮືອນນ້ອງຫົວຫຍອງຄືເກົ່າບໍ່ນ້ອງ? ໂດຍ. ພີ່ນ້ອງເອີຍເນາະ ອີກບໍ່ດົນດອກພີ່ນ້ອງເອີຍເນາະ ດຽວກໍໄດ້ຢູ່ເຮືອນຫຼັງໃໝ່ແລ້ວ ນ້ອງລັງເພິ່ນພີ່ນ້ອງເອີຍເນາະ. ໄດ້ຢູ່ເຮືອນຫຼັງງາມໆແລ້ວບາດນີ້ເນາະ ຊິບໍ່ໄດ້ຂົນຫົວຊັ້ນແຫຼະພີ່ນ້ອງເອີຍເນາະ. ເພິ່ນຊິມີຫ້ອງສ່ວນໂຕແລ້ວພີ່ນ້ອງເອີຍເນາະ. ໂດຍ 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 ເອົາ ອຸ້ມເດັກນ້ອຍກ່ອນກໍໄດ້ແມ່ເນາະ ພີ່ນ້ອງເອີຍ. ຂຶ້ນອັນນ່າ ສຳຫຼວດເບິ່ງແລ້ວບໍ່? ຍັງ. ເຮືອນນະ? ໂດຍ ຍັງ. ຍັງບໍ່? ໂດຍ. ແລ້ວຂຶ້ນສຳຫຼວດເບິ່ງແລ້ວເນາະ ຍັງບໍ່ນ້ອງລັງ? ໂດຍ ຍັງ ແຕ່ວ່າຄືຂຶ້ນນັ້ນກັບນ້ອງຊາຍເພິ່ນສັງກະສີມັນທະເລແລ້ວ ຕອນນັ້ນບໍ່? ເພິ່ນມຸງແລ້ວຮຽບຮ້ອຍແລ້ວພີ່ນ້ອງ ເພິ່ນມຸງແລ້ວຈະມຸງເດ້ເນາະ. ໂອ້ ພີ່ນ້ອງເອີຍເນາະ ສຸດພີ່ນ້ອງເອີຍເນາະ ຄັກໆໆໆ ອໍໆໆ ພີ່ນ້ອງເອີຍເນາະ. ເຮືອນນ້ອງລັງເພິ່ນ ແຕ່ວ່າບໍ່ອໍລື ອໍລືເນາະ. ຖ້າບໍ່ອໍເວົ້າແນວໃດ? ຖ້າບໍ່ອໍ ເຊົາ ເຊົາ ເຊົາອາຊັງ ເຊົາອາຊັງ. ພາສາແບບ ພາສາແບບບໍ່ງາມ ເລີຍ ພາສາແຕ່ລະທ້ອງຖິ່ນບໍ່ຄືກັນພີ່ນ້ອງເອີຍເນາະ. ພາສາຂ້ອຍນີ້ງາມ ງາມແຮງ ງາມແປວ່າອໍລື ແຕ່ວ່າພາສາເຮົານີ້ເຂົາເຈົ້າຮູ້ເບິດ. ມັນງາມອີຫຍັງ ເຂົາວ່າບໍ່ງາມກໍຄືບໍ່ງາມ ບໍ່ງາມກໍຄືບໍ່ງາມເນາະ. ກໍແມ່ນຫັ້ນແຫຼະ ຄັນວ່າເຮືອນບໍ່ງາມກໍຕ້ອງວ່າບໍ່ງາມ ອັນນີ້ງາມເນາະ. ຢູ່ໄດ້ຫຼາຍປີ ຢູ່ໄດ້ເຊັ່ນລູກເຊັ່ນຫຼານພຸ້ນແລ້ວພີ່ນ້ອງເອີຍເນາະ. ລູກຂ້ອຍຈົນມີລູກອີກ ຈົນຂ້ອຍມີຫຼານພຸ້ນ. ເອົາ ເຊັ່ນລູກເຊັ່ນຫຼານຫັ້ນເດ້. ສົມມຸດວ່າເຈົ້າມີລູກກະລູກຂອງລູກ ອັນນ່າ ລູກເຈົ້າອີກກະເປັນຫຼານເຈົ້າເນາະແມ່ເນາະ. ໂດຍ. ຢ່າງເຮົານີ້ ລູກກະທິງກະຫຼານ ຫຼານ ກະຫຼານເຈົ້າຄືກັນ ກະຫຼານອາລັງຄືກັນເນາະ. ຫຼານ ບັດລູກນ້ອງລັງກະຫຼານເຈົ້າອີກ ຫຼານເຮົາອີກ. ບັດລູກນ້ອງ ເອີຍ ບັດລູກຂອງລູກຂອງນ້ອງລັງກະເປັນເຫຼນເຈົ້າແລ້ວບັດນີ້ເນາະ. ໂດຍ. ເຫຼນຫຼານລະບາດນີ້ພີ່ນ້ອງເອີຍເນາະ. ເຫຼນຫຼານ ໂອ້ຍ ໂອ້ ເຮົາກໍຍັງຕາຍ ໂອ້ຍ. ໂອ້ຍ ບໍ່ດອກ. ອ້າວ ໃຊ່ ຊິດົນຊ່ຳໃດ. ຂະໜາດລູກນ້ອງກວາງເດ້ ແຕ່ເກົ່າ ລູກເອີຍກວາງ. ອັນນັ້ນລູກຂອງລູກເຈົ້າໃຫຍ່ຊ່ຳໃດແລ້ວຊະ? ອ້າວ ກໍ ຜູ້ໜຶ່ງນະ ຊ່ຳນີ້ລະ ຜູ້ໜຶ່ງນະໄດ໋. ໂດຍ. ອັນຜູ້ຍິງຢູ່ວິລະຫະໄດ໋. ເອີ ຊ່ຳນີ້ລະ ໃຫຍ່ແລ້ວຫຼານນະໄດ໋. ໃຫຍ່ແລ້ວ ໄປໂຮງຮຽນ. ອໍ ເດ້ ດຽວເພິ່ນກໍທັນເຈົ້າແລ້ວເນາະ ພີ່ນ້ອງເອີຍ. ຜູ້ໜຶ່ງກໍຊ່ຳນີ້ ຫະເດ້ເນາະ ສອງຄົນຢູ່. ເພິ່ນຮູ້ຢູ່ບໍ່? ເພິ່ນມາຢູ່ບໍ່ນ້ອງລັງ? ບໍ່ ຍັງບໍ່ໄດ້ຕິດຕໍ່ກັນບໍ່? ໂດຍ. ສະໝ້ອຍຢູ່ ສະໝ້ອຍ ຢ້ານລາວບໍ່ມີມືຖືແລ້ວ ບໍ່ມີມືຖື ມືຖືເນາະ ມືຖືເພິ່ນອັນຊິພັງແລ້ວເນາະ. ໂດຍ. ມາບັດນີ້ແປກຫູແປກຕາແລ້ວບາດນີ້ພີ່ນ້ອງເອີຍເນາະ. ບັດຂຶ້ນເຮືອນນີ້ຕ້ອງໄປຫາເພິ່ນໄດ໋ນີ້ເນາະ. ໄປຫາເພິ່ນເອີຍ ເພາະວ່າເພິ່ນຂຶ້ນເຮືອນບໍ່ໄດ້ ເຮົາກໍຕ້ອງມັດຢູ່ນີ້ນັ້ນນະ. ວ່າບັດອັນນ່າເຮືອນ ບັດຂຶ້ນເຮືອນຫຼັງໃໝ່ເຈົ້ານີ້ ເຈົ້າຕ້ອງໄປຫາເພິ່ນໄດ໋ນີ້ເນາະ. ໄປຫາ ຕ້ອງໄປຫາແລ້ວລູກເນາະ. ໄປຫາຢູ່ບ້ານພຸ້ນແລ້ວ ມັນຢູ່ໄກໂພດ. ເອົ້າ ກໍຕ້ອງໄປແລ້ວແມ່ເນາະ. ກໍຕ້ອງໄປ ໄປ ບ່າວຈັນຊົງລະ ໃຫ້ບ່າວທິງເດ້ໄປ. ຍາກຫຍັງ ຂີ່ລົດຈັກຊົ່ວໂມງລະ ໄປວິລະ ບໍ່ໄດ້ໄກປານໃດຕິ. ຂ້ອຍເມົາ ເມົາລົດ. ເຮົາໄປແຕ່ 6 ໂມງກໍຮອດເວລາກໍ 11 ໂມງ. ເດ້ ອາທິງໄປກໍໄດ້ເນາະ ຂີ່ລົດຈັກໄປວືນໆໆໆໄປເລີຍ. ຖ້າຕົກ ແຕ່ວ່າມັນມາທາງຍາກໄດ໋ລູກ. ແມ່ນ ຍາກຢູ່ ຂີ່ລົດຈັກງ່າຍສຸດແມ່ເອີຍ. ລົດ ເພາະວ່າຕ້ອງໄປຫາເພິ່ນ ແລ້ວກໍໃຫ້ເພິ່ນມາເຮັດຢູ່ເຮັດກິນຊ່ອຍກັນເນາະ. ສົມມຸດວ່າຂຶ້ນ ບໍ່ໄດ້ໄດ໋ ຄະລຳໄດ໋ລູກ. ຮະ? ບໍ່ໄດ້. ໃຫ້ເພິ່ນມາເຮັດກິນຄະລຳບໍ່? ຄະລຳໄດ໋ ບໍ່ແຕ່ງຮີດໄດ໋. ອໍ ແມ່ນບໍ່? ອ້າວ ແມ່ນ ໂອ້ ເຮົາເວົ້າກໍສົມມຸດເລີຍ ເຮົາບໍ່ໄດ້ຕົວະ. ເອີ ສົມມຸດວ່າເຮັດຮີດອີ່ຫຍັງແລ້ວຮຽບຮ້ອຍນີ້ ຄືມາເຮັດຢູ່ເຮັດກິນໄດ້ເນາະ. ເອີ ເຮັດກິນໄດ້. ເຮັດຮີດຊິຕ່າງກັນພີ່ນ້ອງເນາະ. ນີ້ກໍຍັງເຮືອນນະ ຍັງລາວບໍ່ໄດ້ຂຶ້ນ ຂຶ້ນຍັງບໍ່ໄດ້ ຕ້ອງເຮັດກ່ອນເນາະ. ເອີ ຂຶ້ນຢູ່ຕາລາງ. ຕ້ອງແບບວ່າຈ້ຳກ່ອນພີ່ນ້ອງເນາະ ຕ້ອງຈ້ຳຮີດກ່ອນເນາະ. ໂດຍ. ຮີດແຕ່ງບໍ່ບັດນີ້ແມ່? ເອີ ໂດຍ. ຕອນນັ້ນຮີດອີ່ຫຍັງຕອນນັ້ນ? ຕອນຮີດຂໍຕອນນັ້ນເນາະ? ຮີດແຕ່ ຮີດແຕ່ງ ຍັງຮີດແຕ່ງລະ ຍັງຮີດແຕ່ງບັດນີ້ເນາະ. ໂດຍ. ຫຼາຍເນາະ. ຫຼາຍ. ກ່ອນຈະຂຶ້ນເຮືອນໄດ້ນີ້ພີ່ນ້ອງເນາະ ກ່ອນຈະຂຶ້ນເຮືອນແບບ ຢ່າງເຊັ່ນເຮືອນກົກເຮືອນເຄົ້າແບບນີ້ນະພີ່ນ້ອງເນາະ ຕ້ອງຈ້ຳກ່ອນ. ຄືເມຍນ້ອງທິງນີ້ຂຶ້ນໄດ້ແມ່ນບໍ່ ເຮືອນຫຼັງນີ້? ອ້າວ ກໍໄດ້ ເມຍນ້ອງ ໄດ້ແລ້ວບັດນີ້ເນາະ ເພາະວ່າເພິ່ນຕົກແຕ່ງຮຽບຮ້ອຍເນາະ. ໂດຍ. ວ່າເປັນຫຍັງລູກສະໃພ້ເດ້. ໂດຍ. ລູກເຂີຍນີ້ຂຶ້ນບໍ່ໄດ້ບໍ່? ລູກເຂີຍຂຶ້ນບໍ່ໄດ້ ບໍ່ໄດ້ແຕ່ງຮີດ. ອໍ ຖ້າແຕ່ງຮີດກ່ອນເນາະ. ໂດຍ. ມາພີ່ນ້ອງເອີຍເນາະ ຜູ້ໜຶ່ງນະຍັງນ້ອຍໆໜຶ່ງເນາະ ນ້ອງຂອງນ້ອງລັງນັ້ນແຫຼະພີ່ນ້ອງເອີຍເນາະ ລູກເພິ່ນນະ ແມ່ນ້ອງລັງນີ້ຈັກປີແລ້ວເດ້ເນາະ? ເຮົາກໍຮອດແລ້ວ 4 ປີລູກເອີຍ. ຮະ? ສີ່. ເວົ້າເຈົ້າຫັ້ນໃດ໋. ໂດຍ. ເຈົ້ານະ 4 ປີ. ໂດຍ. ຫ້ວຍ ບໍ່ແມ່ນຕິ 4 ປີ ແມ່ນບໍ່ 4 ປີ? ບໍ່ແມ່ນ 40 ບໍ່? 40 ເຮົາລືມ. ເອີ ວ່າ 4 ປີແລ້ວເຮົາ. ຮະ? 40 ແລ້ວ. 40 ເນາະ. ໂດຍໆ ໂອ້ຍ ຄິດວ່າ 4 ປີ ຕົກໃຈເບິດເລີຍ. ເຮົາບໍ່ຮູ້ນະ. ບໍ່ແມ່ນຕິເນາະ. ລູກເອີຍ. ນ້ອງລັງນີ້ກໍປະມານຫຼັກ ກ້ອຍປະມານ 13 ໃກ້ຈະ 14 ແລ້ວ. ເອີ ປະມານນັ້ນເນາະ. 34 ແລ້ວເນາະ. ໃກ້ຈະຮອດ ບໍ່ແມ່ນວ່າ ວັນເກີດເຈົ້າເດືອນຫຍັງເກາະ? ຖ້າມີວັນເກີດ ຊັ້ນຂ້ອຍບໍ່ມີວັນເກີດ. ເອົ້າ ຕ້ອງມີແຫຼະວັນເກີດ. ບໍ່ມີ ຢູ່ບ້ານແບບວ່າຄົນລາວເທິງເພິ່ນບໍ່ໄດ້ເຮັດ. ບໍ່ ເຈົ້າເກີດ ເຈົ້າເກີດເດືອນຫຍັງ? ເກີດນະ. ແມ່ນ ເຈົ້າເກີດເດືອນຫຍັງ? ກໍຕ້ອງຖາມແມ່ຂ້ອຍ ຂ້ອຍກໍບໍ່ຮູ້. ລາວເກີດ ລາວເກີດເດືອນຫຍັງແມ່? ວ່າເດ້ ເດືອນໂຊກຮ້າຍຊັ້ນນະ. ໝົດແລ້ວຮູດເຂົ້າ. ເດືອນ 12 ບໍ່? ໂດຍ. ເດືອນ 12 ແລ້ວເດືອນ 11 ກໍຍັງຮູດຢູ່ເຂົ້າເນາະ. ຍັງຮູດ. ໜ້າຊິເດືອນ 11 ບໍ່ 11 ກໍ 12 ນີ້ 2 ເດືອນນີ້ແຫຼະເນາະ. ໂດຍ. ເພາະວ່າຮູດເຂົ້າແລ້ວ. ຮູດເຂົ້າແລ້ວ ແລ້ວ ແລ້ວ. ໂດຍ ໂດຍ. ໂອ້ ໃກ້ແລ້ວຕົວະນີ້. ແມ່ນໆ ເດືອນ 12 ແຫຼະ ເດືອນ 12 ແລ້ວນ້ອງລັງນີ້ຄິດວ່າ ເພາະວ່າຮູດເຂົ້າເດ້ ລົມວອຍໆແລ້ວເນາະ. ໂດຍ. ລົມເຢັນແລ້ວເນາະ. ລົມເຢັນ. ບໍ່ມີຝົນແລ້ວເນາະ. ບໍ່ມີເລີຍຝົນ. ໂອ້ ໃກ້ແລ້ວຊະ ຊິຮອດແລ້ວຊະນ້ອງລັງ. ຮອດແລ້ວເດ້. ຊິຮອດວັນເກີດເຈົ້າແລ້ວ. ຊິຮອດຫຍັງວັນເກີດ? ເອົາ ວັນເກີດເຈົ້າໜ້າຊິເດືອນ 12 ແລ້ວ. ງົງແລ້ວນີ້ ຄືມີວັນເກີດຕອນໃດ? ນີ້ແຫຼະ. ອ້າວ ຄົນເຮົາເກີດມາເຮົາກໍຕ້ອງຮູ້ແລ້ວວ່າເຮົາເກີດເດືອນຫຍັງ ວັນທີຫຍັງ ປີສອງພັນຫຍັງ. ກໍບໍ່ໄດ້ຄິດຫຼາຍເດ້ ຄິດຫຼາຍແຕ່ເລື່ອງວຽກ ບໍ່ໄດ້ຄິດຫຼາຍເລື່ອງ. ແມ່ເຈົ້າເວົ້າເດ້ ລາວເວົ້າວ່າຮູດເຂົ້າ ລາວວ່າ ແລ້ວຮູດເຂົ້າ. ເອີ ແລ້ວຮູດເຂົ້າ ລາວວ່າ ບໍ່ເດືອນ 12 ກໍເດືອນ 1 ອ້າວ ປະມານນີ້ແຫຼະ ເພາະວ່າມັນລົມມັນໜາວແລ້ວແມ່ນບໍ່? ໂດຍ. ເອີ ກໍຊິປະມານນັ້ນແລ້ວເນາະ ບໍ່ເດືອນ 1 ກໍເດືອນ 12 ມີຢູ່ 2 ເດືອນນີ້ແລ້ວ ເພາະວ່າລົມເຢັນລົມໜາວແລ້ວ ລາວຮູດເຂົ້າຮູດນ້ຳແລ້ວ. ຜູ້ນີ້ເດ້ຊະ? ຜູ້ນີ້ກໍເດືອນ 4. ເດືອນ 4 4 ເມສາ. ໂດຍ. ເອີ ໂດຍໆ. ເກີດລະເກີດວັນເສົາ. ເກີດວັນເສົາ. ຂ້ອຍເກີດວັນຫຍັງ? ເຮົາບໍ່ຮູ້ເດ້ ເຮົາບໍ່ໄປທັນໝໍເດ້. ເອີ ຜູ້ນີ້ກໍໄປທັນໝໍເດ້. ຜູ້ນີ້ໄປທັນໝໍແລ້ວຮູ້ເນາະ. ຮູ້. ເກີດວັນເສົາຜູ້ນ້ອຍນີ້ ພີ່ນ້ອງເອີຍເນາະ. ແຕ່ຈຶ່ງແຮງ ແຕ່ວ່ານ້ອງລັງນີ້ບໍ່ຮູ້ວ່າ ອັນນ່າ ເກີດວັນຫຍັງພີ່ນ້ອງ ແຕ່ແມ່ນ້ອງລັງວ່າຮູດເຂົ້າແລ້ວ ມັນຖືກຍາມໜາວແລ້ວເນາະ. ກໍຖືກມີແຫຼະວ່າໜ້າຊິເດືອນ ບໍ່ເດືອນ 12 ກໍເດືອນ 1 ພີ່ນ້ອງ ປະມານນີ້ແຫຼະເນາະ. ມີຢູ່ 2 ເດືອນນີ້ແຫຼະເນາະ ວັນເກີດນ້ອງລັງເພິ່ນ ພີ່ນ້ອງເອີຍເນາະ. ເຈົ້າຄິດວ່າເຈົ້າເປັນຄົນເກີດວັນຫຍັງ? ຂ້ອຍ ເອີ ວັນຈັນ ອັງຄານ ພຸດ ພະຫັດ ສຸກ ເສົາ ອາທິດ. ກໍວ່າກໍເກີດຢູ່ວັນອາທິດ. ວັນອາທິດ. ໂດຍ ວັນອາທິດ ຮູ້ແນ່ນອນແມ່ນບໍ່? ເຈົ້າຄິດຜູ້ດຽວ ເຈົ້າວ່າເຈົ້າເກີດວັນອາທິດ. ໂດຍ. ໃນຄວາມຄິດເຈົ້າຫັ້ນນະ. ເອີ ມີຄວາມ ຄົນເກີດວັນອາທິດນີ້ມີຄວາມມຸ່ງໝັ້ນເນາະ. ເອົ້າ ບໍ່ຕ້ອງກໍໄດ້ເກີດວັນອາທິດ ເວົ້າແບບນັ້ນ. ມີຄວາມມຸ່ງໝັ້ນເດ້ ຄົນເກີດວັນອາທິດ ພີ່ນ້ອງເອີຍເນາະ. ເອົ້າ ໂອເຄ ຊະ ໄປປະແລ້ວພີ່ນ້ອງ ຢູ່ດີມີແຮງ ມື້ອື່ນພໍ້ກັນໃໝ່ ບໍ່ຮູ້ວ່າທາງຊ່າງເພິ່ນຊິເຮັດຈັ່ງໃດເນາະ. ມື້ອື່ນມາຫານ້ອງລັງເພິ່ນໃໝ່ອີກພີ່ນ້ອງເອີຍ. ມື້ອື່ນຂຶ້ນບ້ານໃໝ່ໃສ່ຍາເຕັມນ້ອງປັອບເພິ່ນເນາະ. ຂຶ້ນບ້ານໃໝ່ນ້ອງປັອບແລ້ວພຸ້ນແຫຼະ ຈັ່ງຊິໄດ້ລົງມາທາງພີ້ພີ່ນ້ອງເອີຍເນາະ. ນ້ອງປັອບຂຶ້ນແລ້ວເຮືອນໃໝ່ ພຸ່ງນີ້ແມ່. ຂຶ້ນມາເອີ້ນ ນະ ຊື່ໆ ແມ່ນວ່າ ເຮືອນນ້ອງປັອບປີ້ຂຶ້ນມາເອີ້ນເຈົ້າ. ຊື່ນ້ອງປັອບປີ້ ໂດຍ ເພິ່ນກໍມາບອກຢູ່. ຮະ? ກໍມາບອກຄືກັນ. ເປັນຫຍັງ ຂຶ້ນເຮືອນນ້ອງປັອບເດ້? ຂຶ້ນບ້ານໃໝ່ບໍ ບໍ່ຮູ້ຄືກັນ ຄືວ່າຊີ້ນອີ່ຫຍັງສັກຢ່າງນີ້ແຫຼະ ຊີ້ນງົວບໍ ຫຼືວ່າແນວໃດນີ້ແຫຼະແມ່ເນາະ. ໂດຍ ປະມານນີ້ແຫຼະເຈົ້າ. ໂດຍໆ ໂອເຄ ເຮົາໄປປະແລ້ວເດີ ແມ່ເດີ. ເອົາ ສະບາຍດີເດີແມ່ເດີ. ໄປນ້ອງລາງ ຢູ່ດີມີແຮງ. ພີ່ນ້ອງ ໄມ້ພາສະລາເພິ່ນງາມໆເນາະ. ຄືກັນເລີຍກັບບ້ານນ້ອງປູນາ. ເຈົ້າເຫັນຢູ່ບໍ່ສີບ້ານນ້ອງປູນາ? ບ້ານແກ້ງຫຼວງນະ. ລາວບໍ່ໄດ້ໄປ. ບໍ່ເຄີຍ ເບິ່ງຄລິບຕົວເອງ. ບໍ່ເຄີຍ ມີແຕ່ເບິ່ງແຕ່ຄລິບຕົວເອງເນາະ. ເບິ່ງຄລິບຕົວເອງແຫຼະ ກົດໄລ. ກົດໄລແດ່ເດີ ຄລິບຕົວເອງເດີ. ກົດໄລກົດແຊແດ່ເດີ. ຂ້ອຍບໍ່ຮູ້ແຫຼະເລື່ອງກົດແຊ. ມີແຕ່ເບິ່ງແຕ່ຕົວເອງເນາະ. ເບິ່ງຕົວເອງແລ້ວເປັນຈັ່ງໃດຄວາມຮູ້ສຶກ ໄດ້ເບິ່ງຕົວເອງຢູ່ໃນຄລິບ? ງາມຢູ່ບໍ່? ງາມຢູ່ບໍ່? ບໍ່ຮູ້ຄືກັນແຫຼະເລື່ອງງາມນີ້. ກໍງາມຢູ່. ງາມ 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 ພີ່ນ້ອງເອີຍເນາະ. ໂອ້ ໂອເຄ ໂອເຄ ໄປເດີພໍ່ເດີ ສະບາຍດີເດີ. ໂດຍ ໂດຍ ຂອບໃຈຫຼາຍໆແມ່. ເອົາ ທາງພໍ່ຊ່າງກັບທີມງານເພິ່ນພາກັນມຸງແລ້ວເປັນທີ່ຮຽບຮ້ອຍເນາະ. ຍັງເຫຼືອແຕ່ໃສ່ອັນນີ້ພີ່ນ້ອງເນາະ ໃສ່ວົງກອບວົງກົບນີ້ແຫຼະ. ໃສ່ວົງກົບແລ້ວກໍໜ້າຊິອັນນ່າ ແອ້ມເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງພີ່ນ້ອງ ພົບພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເດີເນາະ.